ກອງປະຊຸມໃຫຍ່ສະມາຊິກພັກ ຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຄັ້ງທີ 5 ໄດ້ໄຂຂຶ້ນໃນວັນທີ 11 ມິຖຸນາ 2026 ຢູ່ທີ່ໂຮງແຮມແລນມາກ ໂດຍການເປັນປະທານຂອງສະຫາຍ ນາງ ວັນມະນີ ພິມມະສານ ເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະພັກ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ວັນມະນີ ພິມມະສານ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະແດງໃຫ້ເຫັນເຖິງຜົນງານ, ຜົນສຳເລັດໃນການນຳພາຊີ້ນຳລວມວຽກງານຕະຫຼອດໄລຍະ 5 ປີຜ່ານມາ, ເຊິ່ງຄະນະພັກຮາກຖານພະແນກດັ່ງກ່າວມີຫ້າສະຫາຍ, ມີ 10 ໜ່ວຍພັກທີ່ຂຶ້ນກັບ, ມີສະມາຊິກພັກທັງໝົດ 171 ສະຫາຍ. ໃນ 5 ປີຜ່ານມາ, ຄະນະໜ່ວຍພັກໄດ້ເປັນເຈົ້າການນຳພາດ້ານການເມືອງແນວຄິດ, ເຮັດໃຫ້ສະມາຊິກພັກມີແນວຄິດທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງນະໂຍບາຍການນຳພາຂອງພັກລັດ, ມີຄວາມສາມັກຄີເປັນເອກະພາບພາຍໃນ, ມີຄວາມບຸກບືນ, ສູ້ຊົນປະຕິບັດໜ້າທີ່ຮັບຜິດຊອບ, ສຳເລັດຕາມການມອບໝາຍ, ໄດ້ມີການປັບປຸງການຈັດຕັ້ງພາຍໃນໃຫ້ແທດເໝາະ, ຂະຫຍາຍມະຫາຊົນກ້າວໜ້າເຂົ້າເປັນສະມາຊິກພັກ, ໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ລຽນຕິດ 5 ປີຊ້ອນ. ຄະນະພັກໄດ້ນຳພາປະຕິບັດວຽກງານຕາມຫຼັກການລວມສູນປະຊາທິປະໄຕ, ຄົ້ນຄວ້າ, ປຶກສາຫາລືເປັນໝູ່ຄະນະ, ແບ່ງຄວາມຮັບຜິດຊອບຕາມສາຍວິຊາສະເພາະ, ເອົາໃຈໃສ່ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ພ້ອມທັງຊຸກຍູ້ສົ່ງເສີມວຽກງານໃນຄວາມຮັບຜິດຊອບຂອງຕົນ ໃຫ້ມີການພັດທະນາເຕີບໃຫຍ່ເຂັ້ມແຂງ, ເຮັດໃຫ້ຜູ້ຜະລິດ, ຜູ້ປະກອບການ ເຄື່ອນໄຫວຖືກຕ້ອງຕາມລະບຽບຫຼັກການ, ຊຸກຍູ້ສົ່ງເສີມຜະລິດຕະພັນພາຍໃນ, ຜະລິດຕະພັນຄອບຄົວຕົວແບບ, ພັດທະນາຍູ້ແຮງວິສາຫະກິດຂະໜາດນ້ອຍ ແລະ ຂະໜາດໃຫຍ່, ເອົາໃຈໃສ່ນຳພາສະມາຊິກພັກ, ພະນັກງານ, ກຳມະກອນ, ຊາວຜູ້ອອກແຮງງານ, ສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຕາມລະບຽບ ແລະ ກົດໝາຍ, ຊຸກຍູ້ນຳພາທຸກວຽກງານລວມໃຫ້ບັນລຸຕາມແຜນທີ່ວາງໄວ້. ໃນກອງປະຊຸມຍັງໄດ້ຮັບຟັງການຜ່ານຮ່າງບົດສະຫຼຸບແຜນພັດທະນາ 5 ປີ ແລະ ທິດທາງຕໍ່ໜ້າ, ພ້ອມທັງໄດ້ປະກອບຄຳຄິດຄຳເຫັນ ຜ່ານບົດສຳຫຼວດການນຳພາລວມ, ຜ່ານມາດຖານເງື່ອນໄຂຜູ້ອອກສະໝັກຮັບເລືອກຕັ້ງເປັນຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ອອກຮັບສະໝັກເກົ້າສະຫາຍ, ເລືອກເອົາເຈັດສະຫາຍ. ຈາກນັ້ນກໍໄດ້ມີການປ່ອນບັດເລືອກເອົາຄະນະພັກຮາກຖານຊຸດໃໝ່, ເຊິ່ງຜົນການປ່ອນບັດ ແລະ ກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະພາບເລືອກເອົາສະຫາຍ ນາງ ວັນມະນີ ພິມມະສານ ເປັນເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າອີກໜຶ່ງສະໄໝ, ສະຫາຍ ຄຳເປີ້ນ ວໍລະເດດ ເປັນຮອງຄະນະພັກຮາກຖານ ທັງເປັນປະທານກວດກາພັກ, ສະຫາຍ ປະລິຊາດ ຂັນທະວົງ, ສະຫາຍ ນາງ ຫຼ້າຊ້ອຍ ສີສຸພັນທະວົງ ແລະ ສະຫາຍ ຈິນຕະນາ ເດດວົງສອນ ເປັນຮອງປະທານຄະນະກວດກາພັກ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງຄຳໂອ້ລົມໃຫ້ທິດຊີ້ນຳ ເພື່ອເປັນແນວທາງໃນການຈັດຕັ້ງນຳພາວຽກງານໃນຕໍ່ໜ້າ ຈາກສະຫາຍ ສິລິລາດ ທົງສິນທອງເພັງ ອີກດ້ວຍ.